ອາດຕະມາ ຫຼື ຂ້ານ້ອຍເອງ ຈະໄດ້ເທດສະໜາເລື່ອງບົດບາດຂອງພະສົງລາວ, ໂດຍສະເພາະເຮົາທ່ານທັງຫຼາຍທີ່ຮູ້ນຳກັນວ່າ ພະພຸດທະສາສະໜານັ້ນມີບົດບາດສຳຄັນແກ່ສັງຄົມລາວ ແຕ່ອະດີດເຖິງປັດຈຸບັນ. ແຕ່ຫຼາຍຄົນຖາມວ່າ ພະພຸດທະສາສະໜາເຂົ້າມາເຖິງປະເທດລາວແຕ່ຍຸກສະໄໝໃດ ແລະ ເຫິງປານໃດ, ມີຫຼັກຖານປານໃດ, ດັ່ງນີ້ເປັນຕົ້ນ. ດັ່ງນັ້ນ ເຮົາທ່ານທັງຫຼາຍຈົ່ງນ້ອມຈິດນ້ອມໃຈໄວ້ວ່າ ນັບຕັ້ງແຕ່ອົງສົມເດັດພະສຳມາສຳພຸດທະເຈົ້າຍັງມີພະຊົນຢູ່ນັ້ນ, ຕາມຄຳພີບູຮານອຸລັງຄະນິທານໄດ້ກ່າວໄວ້ວ່າ ສະໄໝໜຶ່ງ ອົງສົມເດັດພະສຳມາສຳພຸດທະເຈົ້າສະເດັດພ້ອມດ້ວຍພະອະລະຫັນຕາສາວົກ ມາສູ່ຊົມພູທະວີບ ຫຼືວ່າມາສູ່ສຸວັນນະທະວີບແຫ່ງນີ້, ໂດຍສະເພາະຂຶ້ນຢູ່ວັງເກົ້າລ້ຽວເກົ້າຄົດເກົ້າງໍ ແລະ ມາພັກຢູ່ວັດດອນເນົາ ຫຼືວ່າເນີນພະເນົາປັດຈຸບັນ. ຫຼັງຈາກພັກແລ້ວ ອົງສົມເດັດພະສຳມາສຳພຸດທະເຈົ້ານັ້ນ ໄດ້ຫັນໜ້າມາທິດຕາເວັນໃຕ້ ທາງທິດໃຕ້ ແລະ ນັ່ງຢູ່ລະຫວ່າງທາງທິດຕາເວັນອອກສຽງເໜືອຂອງພະທາດຫຼວງ ໂພດພະຍານາກໄຊຍະເສດຖານາກ ແລະ ເຜີຍແຜ່ ແລະ ອະທິຖານຈິດໃຫ້ແກ່ພະຍານາກ ແລ້ວອ້ອຍໜ້າໄປທາງລ່ອງຕາມລຳແມ່ນ້ຳຂອງ ແລະ ໄປສັນເພນຢູ່ພະບາດໂພນສັນ ຊື່ວ່າພະຍາສຸຂະຫະຖີນາກ ສັງຄະລະນາກສອງຕົນນັ້ນ ໄດ້ຖວາຍໂກດຫີນເປັນໂພນ ແລະ ຂໍທີ່ລະລຶກ ແລະ ພະພຸດທະເຈົ້າໄດ້ຢຽບຮອຍໄວ້ທີ່ພະລານຫີນ ຊື່ວ່າພະບາດໂພນສັນນັ້ນ. ຫຼັງຈາກນັ້ນ ອົງສົມເດັດພະສຳມາສຳພຸດທະເຈົ້າຂອງເຮົາໄດ້ເຄື່ອນຍ້າຍໄປສູ່ຕາມລຳແມ່ນ້ຳຂອງ ແລະ ໄດ້ອະທິຖານຈິດ ໄດ້ເທດສະໜາໃຫ້ແກ່ພະຍາປາ ພະຍານາກສອງໂຕ ເອີ້ນວ່າພະຍາເວີນປາ ແລະ ຂໍທີ່ລະລຶກຢຽບຮອຍໄວ້ທີ່ກາງແມ່ນ້ຳຂອງ. ຫຼັງຈາກນັ້ນ ອົງສົມເດັດພະສຳມາສຳພຸດທະເຈົ້ານັ້ນ ໄດ້ສະເດັດພັກເຊົາຢູ່ກ້ອງຕົ້ນຮັງ ຫຼືວ່າສະຫວັນນະເຂດປັດຈຸບັນນີ້ ແລະ ໄດ້ຖ່າຍສຳພາລະຕ່າງໆຢູ່ພະທາດໂພນ ພ້ອມດ້ວຍອະລະຫັນຕະສາວົກກັບສູ່ຊົມພູທະວີບ ອັນນີ້ເປັນຕົ້ນຄັ້ງທີໜຶ່ງ ແລະ ລ່ວງເລີຍມາເຖິງຍຸກຫຼັງຈາກພຸດທະເຈົ້ານິບພານໄປ 8 ປີ ພະມະຫາກັດສະປະເຖລະເຈົ້າ ພ້ອມດ້ວຍອະລະຫັນຕະສາວົກນັ້ນສະເດັດມາສູ່ ໂດຍສະເພາະແຖວນີ້ເອີ້ນວ່າສຸວັນນະພູມ. ພະມະຫາກັດສະປະເຖລະເຈົ້ານັ້ນ ພ້ອມດ້ວຍອະລະຫັນ ໄດ້ຕັ້ງເຜີຍແຜ່ຢູ່ດອຍຄຳພ້າ ຫຼື ພູຄຳພ້າ ພະທາດພະນົມປັດຈຸບັນ ແລະ ມອບສິດທິ ໂດຍສະເພາະໃນຍຸກນັ້ນ ຊື່ວ່າເຂົາເອີ້ນວ່າສາມະເນນ ຖືວ່າເປັນຄົນລາວ ພຸດທະລັກขิຕະ ທຳມະລັກขิຕະ ສັງຄະລັກขิຕະ ໄດ້ຕັ້ງເຜີຍແຜ່ຢູ່ພະທາດພະນົມ ລະຫວ່າງແມ່ນ້ຳຂອງສອງ ລະຫວ່າງທ່າແຂກ ຫຼື ນະຄອນພະນົມປັດຈຸບັນ. ລ່ວງເລີຍມາຍຸກພະເຈົ້າອະໂສກມະຫາລາດ ເປັນຫຼັກຖານຊັດເຈນວ່າພະພຸດທະສາສະໜາເຂົ້າມາເຖິງອານາຈັກລ້ານຊ້າງຢ່າງເຕັມຮູບແບບ. ໂດຍສະເພາະຫຼັງຈາກພະເຈົ້າອະໂສກມະຫາລາດໄດ້ສັງຄາຍະນາຄັ້ງທີສາມນັ້ນ, ສົ່ງສາຍສະມະນະທູດສາຍທີແປດ ມາເຖິງສຸວັນນະທິປະ ຫຼື ສຸວັນນະພູມເຖິງປັດຈຸບັນ. ໂດຍສະເພາະພະສຸວັນນະອຸດຕະລະນັ້ນ ເປັນບົດບາດສຳຄັນທີ່ປັກຫຼັກໄວ້ໃນດິນແດນອານາຈັກລ້ານຊ້າງຂອງເຮົາ. ຫຼັງຈາກພະສຸວັນນະອຸດຕະລະເຂົ້າມາເຖິງແລ້ວ ກໍຄືມາພັກຢູ່ພູເຂົາຫຼວງ ແລະ ປັກຫຼັກເສົາອະໂສກທຳມາລາມ ຫຼື ຢູ່ທາງທິດຕາເວັນອອກຂອງພະທາດຫຼວງປັດຈຸບັນ. ອອກຕົນໂຍມທ່ານທັງຫຼາຍ ຖ້າຂຶ້ນໄປທາງທິດຕາເວັນອອກແລ້ວ ຈະຫຼຽວເຫັນສ່ອງເບິ່ງ ຈະມີເສົາອະໂສກມະຫາລາດ ດັ່ງນັ້ນ ດັ່ງນີ້ເປັນຕົ້ນ. ໂດຍສະເພາະນັກປາດອາຈານກ່າວໄວ້ວ່າ ຄຳພີກ່າວໄວ້ວ່າ ພະເຈົ້າອະໂສກມະຫາລາດນີ້ບໍ່ແມ່ນສົ່ງສອງອົງມານີ້ ເປັນຫ້າອົງ. ໜຶ່ງ ພະໂສນະເຖລະ, ສອງ ພະອຸດຕະລະເຖລະ, ສາມ ພະມຸລິຍະເຖລະ, ສີ່ ພະປຸລິຍະເຖລະ, ຫ້າ ພະຊະນິຍະເຖລະ. ຫ້າອົງນີ້ໄດ້ເທດພົມມະຊາດໃຫ້ແກ່ ໂດຍສະເພາະສະໄໝນັ້ນ ປີ ພ.ສ. 238 ນັ້ນ ຄົນຢູ່ແຖວນີ້ເພິ່ນໄດ້ກ່າວໄວ້ວ່າ ຄົນນັ້ນຍັງນຸ່ງແພຜ້າປົກຢູ່ແຕ່ຂະໂມມເທິງລຸ່ມ ຫຼືວ່າໃສ່ແບບຄົນດັ້ງເດີມນັ້ນເອງ. ຫຼັງຈາກນັ້ນພະພຸດທະເຈົ້າລ່ວງເລີຍໄປ 600 ປີ, ໂດຍສະເພາະສຳຄັນທີ່ສຸດໃນຍຸກ 600 ປີນີ້ ພະອະລະຫັນລາວຫ້າພະອົງນີ້ໄດ້ນຳພະບໍລົມສາລີລິກະທາດມາບັນຈຸ ແລະ ກໍອຸບໄວ້ຢູ່ພະທາດຫຼວງ, ໂດຍສະເພາະພະອະລະຫັນລາວຫ້າພະອົງນັ້ນຊື່ວ່າ ພະມະຫາລັດຕະນະເຖລະ, ສອງ ພະສຸວັນນະລັດຕະນະເຖລະ, ສາມ ພະຈຸລະລັດຕະນະເຖລະ, ສີ່ ພະຈຸລະສຸວັນນະລັດຕະນະເຖລະ, ຫ້າ ພະສາປິກະເຖລະ. ຫ້າພະອົງນີ້ໄດ້ນຳເອົາພະບໍລົມສາລີລິກະທາດມາບັນຈຸ ແລະ ກໍ່ອຸໂມງໄວ້ຢູ່ຂ້າງກັບເສົາອະໂສກມະຫາລາດ ຫຼື ເສົາອະໂສກຢູ່ພະທາດຫຼວງພູຄູເຂົາຫຼວງຂອງເຮົານີ້. ໂດຍສະເພາະພະບໍລົມສາລີລິກະທາດທີ່ນຳມາໃນສະໄໝກ່ອນນັ້ນ ມີ 27 ເມັດ ຖືວ່າຫຼາຍທີ່ສຸດໃນສຸວັນນະພູມເຮົານີ້. ດັ່ງນັ້ນ ເຮົາທ່ານທັງຫຼາຍຖືວ່າເຮົານັ້ນໄດ້ຮັບອິດທິພົນພະພຸດທະສາສະໜາຢ່າງເປັນຫຼັກຖານຫຼັກການ. ຫຼັງຈາກນັ້ນລົງເລີຍມາ ໂດຍສະເພາະຍຸກພະຍາ ພ.ສ. 1000 ຫຼືວ່າຄຣິສຕະວັດທີ 1 ນັ້ນ ໂດຍສະເພາະພະຍາບຸລີຈັນ ອຸຍລວຍ ຄົນທັງຫຼາຍໄດ້ມາຈາກເມືອງຮ້ອຍເອັດ ໜອງຫານທັງໝົດນະ ໄດ້ເຜີຍແຜ່ມາ ຄົນທັງຫຼາຍໄດ້ມາດຳເນີນຊີວິດຢູ່ແຖວບໍລິເວນນີ້ແລ້ວ ໂດຍສະເພາະພະອະລະຫັນລາວອີກສອງອົງ ທີ່ຮຽນຈົບຈາກຊົມພູທະວີບມາເຜີຍແຜ່ເທດສະໜາທຳ ໂດຍສະເພາະຊື່ວ່າພະມະຫາພຸດທະວົງສາ ແລະ ພະມະຫາສັດສະດີ. ທັງສອງອົງນີ້ໄດ້ສັ່ງສອນໃຫ້ແກ່ອອກຕົນຍາດໂຍມ ໂດຍສະເພາະພະຍາບຸລີຈັນນັ້ນໄດ້ຮຽນຮູ້ສິນທຳ ແລະ ພະຍາສຸຕິດຕະມະວົງສາ ຫຼືວ່າເຂົາເອີ້ນວ່າພະຍາສີໂຄດຕະບອງ ໄດ້ແຕ່ງຕັ້ງພະຍາບຸຈັນ ອຸຍລວຍ ເປັນເຈົ້າເມືອງບຸລີຈັນສັດຕະນະຄະນະຫຸດ. ໂດຍສະເພາະພະຍາບຸລີຈັນນີ້ໄດ້ອຸປະຖຳ ດຽວປັດຈຸບັນນີ້ພະທາດພະຫັດສະດີ ພະທາດພະອະລະຫັນລາວ ພະສັດສະດີຫັ້ນ ຢູ່ຫຼັງກະຊວງພະລັງງານ ພະລັງງານຂອງເຮົານີ້ ບໍ່ແຮ່ຂອງເຮົານີ້ ແລະ ພະທາດພະມະຫາພຸດທະວົງສາ ຢູ່ຂ້າງໂຮງຮຽນສັບພະວິຊານັ້ນ ດັ່ງນີ້ເປັນຕົ້ນ. ດັ່ງນັ້ນ ເຮົາທ່ານທັງຫຼາຍໄດ້ຮຽນຮູ້ວ່າ ພະພຸດທະສາສະໜານັ້ນໄດ້ມີບົດບາດສຳຄັນໃນແກ່ສັງຄົມລາວ ຕັ້ງແຕ່ອະດີດເຖິງປັດຈຸບັນ. ເຖິງຍຸກນັ້ນມາ ລ່ວງເລີຍມາເຖິງຍຸກ ພ.ສ. 1000 ແລ້ວ ຫຼືວ່າຍຸກຂອງເຈົ້າພະງຸ້ມມະຫາລາດນັ້ນ ໄດ້ນຳເອົາພຸດທະສາສະໜາລັງກາວົງ ຫຼືວ່າເຖລະວາດ ໄດ້ນຳເອົາຈາກຂະເໝນນັ້ນ ໂດຍສະເພາະມາສະເຫຼີມສະຫຼອງຢູ່ຫາດດອນຈັນ ປັກຫຼັກເມືອງດອນຈັນ. ນີ້ເຮົາທ່ານທັງຫຼາຍ ບາງຄົນເວົ້າວ່າຫຼັກເມືອງວຽງຈັນຢູ່ໃສ? ແຕ່ແທ້ຈິງຫຼັກຂອງວຽງຈັນແທ້ໆນັ້ນ ເພິ່ນເອົາໄມ້ຈັນເຮັດຢູ່ ປັກຫຼັກຢູ່ກາງດອນຈັນ. ບາງຄົນເຂົ້າໃຈວ່າຢູ່ວັດສີເມືອງບໍ ຫຼືວັດອື່ນໆ ອັນນີ້ຂຶ້ນກັບນັກປາດອາຈານຕີຄວາມ. ແຕ່ຕາມນິທານອຸລັງຄະນິທານໄດ້ກ່າວວ່າ ພະເຈົ້າພະງຸ້ມຂຶ້ນມາພ້ອມດ້ວຍນັກປາດ ພະມະຫາປັດຊະມັນ ນໍລະຊາດ ນໍລະສິງ ນໍລະລາຍ ພ້ອມດ້ວຍພະໄຕປິດົກ ອັດຖະກະຖາທັງໝົດເລີຍ ແປທັງໝົດນັ້ນຂຶ້ນມາ ແລະ ສະເຫຼີມສະຫຼອງຢູ່ເມືອງວຽງຈັນ ໄປຈັດຕັ້ງ ຢູ່ເມືອງວຽງຄຳ 143 ປີ ຈຶ່ງຂຶ້ນປົກຄອງອານາຈັກລ້ານຊ້າງ ເປັນອານາຈັກລ້ານຊ້າງຍຸກຕົ້ນ ດັ່ງນີ້ເປັນຕົ້ນ. ດັ່ງນັ້ນ ເມື່ອລ່ວງເລີຍມາ ມາເຖິງເຈົ້າວິສຸນລະລາດນີ້ ເປັນພຸດທະສາສະໜາທີ່ປຶກແຜ່ນແໜ້ນໜາ, ໂດຍສະເພາະພະເຈົ້າວິສຸນລະລາດນັ້ນ ມີພະມະຫາເທບວົງສາ ແລະ ພະມະຫາມຸງຄຸນສິດທິ ແຕ່ງຄຳພີ ຄຸນບຸລົມ ຫຼື ຄຳພີອື່ນໆ ໄດ້ແຕກສານໃຫ້ບັນທຶກເລື່ອງລາວພຸດທະສາສະໜາໄວ້ຢ່າງເປັນແຖເປັນຖັນ ແລະ ນອກຈາກນັ້ນ ພະເຈົ້າໂພທິສະລາດ ຫຼື ພະເຈົ້າໂພທິສັດນັ້ນ ປາດຖະໜາເປັນພະໂພທິສັດໃນພາຍພາກໜ້ານັ້ນ, ໂດຍສະເພາະພະເຈົ້າໂພທິສະລາດນີ້ ໂດຍສະເພາະເມືອງວຽງຈັນໄດ້ແຕ່ງຕັ້ງໃຫ້ພະຍາແສນສຸລິນ ໄດ້ມາບູລະນະ ວັດວາອາຮາມແຖວເມືອງຈັນທະບູລີ ສີສັດຕະນະຄະນະຫຸດນີ້ ໂດຍສະເພາະວັດສີສະເກດກໍດີ. ທ່ານທັງຫຼາຍໃຫ້ເຂົ້າໃຈວ່າວັດສີສະເກດສ້າງສະໄໝພະເຈົ້າໂພທິສະລະລາດ ແລະ ວັດສີເມືອງ ໂດຍສະເພາະຫຼັກໃຫຍ່ຢູ່ກາງສີເມືອງນັ້ນ ໄດ້ບັນທຶກໄວ້ວ່າ ພະເຈົ້າໂພທິສະລາດໄດ້ປັກຫຼັກເຂດໝາຍວັດວາອາຮາມຢູ່ສະຖານທີ່ນີ້ ດັ່ງນີ້ເປັນຕົ້ນ. ດັ່ງນັ້ນ ເຮົາທ່ານທັງຫຼາຍໃຫ້ເຂົ້າໃຈ ແລະ ລຶກຊຶ້ງບົດບາດພຸດທະສາສະໜາລ່ວງເລີຍມາ ແລະ ຕໍ່ມາຂອງຍຸກລູກຊາຍເຈົ້າໄຊຍະເສດຖາທິລາດ ຖືວ່າພະເຈົ້າໄຊຍະເສດຖາທິລາດສືບສານປະນິທານຂອງພໍ່ ແລະ ໄດ້ຍ້າຍນະຄອນຫຼວງອານາຈັກລ້ານຊ້າງມາສະຖາປະນາ ເປັນຢູ່ໃນນະຄອນຫຼວງວຽງຈັນຂອງເຮົານີ້ ເປັນເມືອງຫຼວງຂອງອານາຈັກລ້ານຊ້າງ. ໂດຍສະເພາະພະເຈົ້າໄຊຍະເສດຖາທິລາດນັ້ນ ມີບົດບາດສຳຄັນ ແລະ ສ້າງວັດຮອບຢູ່ຮ້ອຍກຳແພງນະ 120 ວັດ ອອກຕົນໂຍມ ວັດຕິດໆກັນ ແຕ່ວັດອິນແປງ ອົງຕື້ ຫຼືຢູ່ແຖວໂຮງແຮມລ້ານຊ້າງ ກັບວັດກາງ ດັ່ງນີ້ເປັນຕົ້ນ ຫຼືວ່າຫໍອັນຄຳແຫ່ງຊາດຂອງເຮົາກໍມີວັດຫຼວງ ດັ່ງນີ້ເປັນຕົ້ນ. ດັ່ງນັ້ນ ພະເຈົ້າໄຊຍະເສດຖາທິລາດ ນອກຈາກນັ້ນເພິ່ນປາດຖະໜາ ໄດ້ຂຽນໄວ້ໃນພະພຸດທະຮູບວ່າເປັນສັດທາທິກະ ເປັນພະໂພທິສັດໃນ ໃນສະໄໝພາຍພາກໜ້ານັ້ນເອງ. ດັ່ງນັ້ນ ເຮົາທ່ານທັງຫຼາຍຈະຮູ້ນຳກັນວ່າ ພະເຈົ້າໄຊຍະເສດຖາທິລາດມີບົດບາດສຳຄັນຕໍ່ຄຸນູປະການແກ່ສັງຄົມລາວ ແລະ ລ່ວງເລີຍມາເຖິງເຈົ້າສຸລິຍະວົງສາ. ອັນນີ້ເປັນຍຸກທີ່ຮຸ່ງເຮືອງ, ເຂົາເອີ້ນວ່າຍຸກຄຳ. ນັກປາດອາຈານທັງຫຼາຍໄດ້ກ່າວໄວ້ວ່າ ຍຸກນີ້ພະເຈົ້າສຸລິຍະວົງສາໄດ້ຕັ້ງມະຫາວິທະຍາໄລສົງຢູ່ລະຫວ່າງວັດເກົ້າຍອດ ຫຼື ວັດເກົ້າຍອດຕໍ່ໃສ່ສະຖານທູດຝຣັ່ງ ໂບດຄຸນພໍ່, ທັງໝົດນີ້ເຂົາເອີ້ນວ່າມະຫາວິທະຍາໄລສົງ, ໂດຍສະເພາະພະອະລິຍະວັງໂສເປັນເຈົ້າອະທິການບໍດີ, ໂດຍສະເພາະນັກປາດອາຈານທັງສະຫະພາບ ທັງມຽນມາກໍດີ, ທັງອານາຈັກສະຫຍາມກໍດີ, ທັງອື່ນກໍດີ, 10 ກວ່າປະເທດໄດ້ມາຮຽນຫຼົງ ແລະ ມາຮຽນຮູ້ໃນສະໄໝພະເຈົ້າສຸລິຍະວົງສາ ແລະ ໄດ້ເກີດເພັດເມັດງາມ, ໂດຍສະເພາະເຂົາເອີ້ນວ່າ ຍາຄູຂີ້ຫອມ ຫຼືວ່າຈົວລາຊະຄູຫຼວງ ກໍເປັນຄົນສະຫວັນນະເຂດ ຢູ່ບ້ານດົງກຶມ ໄດ້ມາຮຽນແຕກສານພະໄຕປິດົກ ວັດພະຍອດແກ້ວ ສະໄໝກ່ອນ ລະຫວ່າງວັດສີສະເກດ ຕະຫຼາດເຊົ້າ ໂຮງຮຽນແພດສາດນີ້ ເປັນບໍລິເວນຂອງພະອົງພະຍອດແກ້ວໃນສະໄໝກ່ອນໄດ້ສຶກສາຮຽນຮູ້. ດັ່ງນັ້ນ ເຮົາທ່ານທັງຫຼາຍຮູ້ວ່າຍາຄູຂີ້ຫອມນີ້ມາເປັນຈົວແລ້ວ ໄດ້ແຕກສານພະໄຕປິດົກ ໄດ້ຮອດຫູພະເຈົ້າສຸລິຍະວົງສາ ໄດ້ຫົດເຖລາພິເສກ ຫົດສົງເປັນຈົວອົງດຽວໃນປະຫວັດໃນທາງພຸດທະສາສະໜາຂອງລາວເຮົາວ່າຈົວລາຊະຄູຫຼວງ. ຫຼັງຈາກນັ້ນແລ້ວ ຈົວລາຊະຄູຫຼວງນີ້ໄດ້ສະຖາປະນາເປັນອົງພະຍອດແກ້ວ ໂພນສະເມັກ ຫຼື ຍາຄູຂີ້ຫອມ ໄດ້ຜູ້ສຳເລັດຕາງໜ້າລາຊະການຂອງເຈົ້າສຸລິຍະວົງສາ ດັ່ງນີ້ເປັນຕົ້ນ. ນີ້ແນະ ເຮົາທ່ານທັງຫຼາຍ ເຮົາໄດ້ຮູ້ວ່າຄຸນປະໂຫຍດໃນທາງພຸດທະສາສະໜານັ້ນມີຢ່າງຫຼວງຫຼາຍ ແລະ ລ່ວງເລີຍມາພະເຈົ້າອະນຸວົງຂອງເຮົານີ້ໄດ້ເຮັດວັດສີສະເກດເປັນວັດຫຼວງ ຫຼື ວັດຂອງປະຈຳສຳນັກຂອງເຈົ້າອະນຸວົງ ດັ່ງນີ້ເປັນຕົ້ນ. ແລະ ລ່ວງເລີຍມາສະໄໝຂອງຝຣັ່ງປົກຄອງນີ້ ເຮົາທ່ານທັງຫຼາຍເກືອບສູນເສຍພາສາລາວໄປ, ຄືເຮົາຈະຂຽນອັກສອນໂຣມັນ, ແຕ່ຢ່າງໃດກໍດີ ຍັງມີພະສົງ ໂດຍສະເພາະພະຫຼັກຄຳແກ້ວ ອຸເທນສັກດາ ແລະ ພະລູກແກ້ວເຫຼື້ອມ ອຸປັດສະໂນຫັ້ນ ແລະ ພະອາຈານອົງອື່ນໄດ້ເຮັດນະໂຍບາຍບອກຝຣັ່ງວ່າ ເຮົານີ້ຈະສອນຮຽນຕົວທຳໃຫ້ແກ່ລູກຫຼານແຕ່ໃນວັດຊື່ໆ, ເຮົານັ້ນບໍ່ເຄີຍໄປໃຫ້ເຜີຍແຜ່ໃຫ້ຄົນທາງນອກໃຫ້ຮູ້. ດັ່ງນີ້ ພາສາລາວເຮົາເຖິງປັດຈຸບັນ ພ້ອມດ້ວຍພະເຈົ້າເພັດຊະລາດ ລັດຕະນະວົງສາ ດັ່ງນີ້ເປັນຕົ້ນ ຫຼືວ່າຍຸກການຕໍ່ສູ້ກູ້ຊາດນີ້ ເຮົາທ່ານທັງຫຼາຍຊິຮູ້ນຳກັນປະຫວັດສາດ ວ່າທ່ານຜູ້ນຳທີ່ອອກຈາກຄຸກນັ້ນ ປີ 1960 ກວ່ານັ້ນ ມີພະມະຫາສີ່ອົງຈາກວັດທາດຫຼວງເໜືອນີ້ ໄດ້ລາສິກຂາໃນຄ່ຳຄືນມື້ນັ້ນ, ໄດ້ເອົາທ່ານຜູ້ນຳໄດ້ໂຕນອອກຈາກຄຸກຢ່າງປອດໄພ, ຄືການປະກອບສ່ວນໃຫ້ແກ່ປະເທດຊາດບ້ານເມືອງນີ້ແຫຼະ ເຮົາທ່ານທັງຫຼາຍ, ຈົນວ່າຍຸກເຖິງສາທາລະນະລັດປະຊາທິປະໄຕປະຊາຊົນລາວຂອງເຮົາໄດ້ຄັດເລືອກຍາທ່ານມະຫາຄຳຕັນ ເທບໂບລີ ເປັນອົງປະມຸກສົງ, ເຂົາເອີ້ນວ່າອົງເຕົ້າໂຮມພະສົງລາວ, ໂດຍສະເພາະຍຸກຝຣັ່ງເສດນັ້ນ ພະສົງມາຕ່າງປະເທດມາເຄື່ອນໄຫວເຜີຍແຜ່ກໍຍັງບໍ່ເອກະພາບກັນ, ບາງເທື່ອກໍມີທຳມະຍຸດ, ບາງເທື່ອມີມະຫານິກາຍ. ດັ່ງນັ້ນ ຈະວ່າເມື່ອປົດປ່ອຍແລ້ວ ເຮົາໄດ້ເຕົ້າໂຮມ ເຂົາເອີ້ນວ່າຄະນະສົງລາວ ດັ່ງນີ້ເປັນຕົ້ນ. ນອກຈາກນັ້ນ ຍາທ່ານຄຳຕັນໄດ້ສົ່ງຕໍ່ໃຫ້ແກ່ຍາທ່ານທອງຄູນ ອະນັນຕະສຸນທອນ, ຍາທ່ານທອງຄູນ ອະນັນຕະສຸນທອນ ເປັນອົງທີສອງໃນການເຜີຍແຜ່ ເຂົາເອີ້ນວ່າຍຸກເຜີຍແຜ່ບົດບາດພະສົງລາວສູ່ສັງຄົມໂລກ, ໂດຍສະເພາະຍາທ່ານໃຫຍ່ສຸນທອນນັ້ນ, ຍາທ່ານທອງຄູນ ອະນັນຕະສຸນທອນນັ້ນ ໄປປະຊຸມ ແລະ ເປັນຮອງປະທານຊາວພຸດ ABCP ຫຼື ຊາວພຸດອາຊີເພື່ອສັນຕິພາບ ແລະ ລ່ວງເລີຍມາຍຸກຍາທ່ານວິຈິດ ສິງຫະລາດນີ້ ໄດ້ດຳລິໄວ້ວ່າ ເຂົາເອີ້ນວ່າຍຸກຍາທ່ານວິຈິດນີ້ ຍຸກຝັງລຶກສັງຄົມພະພຸດທະສາສະໜາຢູ່ຝັງລຶກໃນດິນແດນສາທາລະນະລັດປະຊາທິປະໄຕປະຊາຊົນລາວ, ໂດຍສະເພາະຍາທ່ານວິຈິດນີ້ໄດ້ເຕົ້າໂຮມຄວາມສາມັກຄີ ໄດ້ປຸກອາຄານຫຼັງນີ້ ຊື່ວ່າຫໍທຳມະສະພາ ໄວ້ຜືນແຜ່ນດິນສາທາລະນະລັດປະຊາທິປະໄຕປະຊາຊົນລາວທີ່ເຮົາຢູ່ປັດຈຸບັນນີ້ ແລະ ຍາທ່ານວິຈິດ ສິງຫະລາດນັ້ນ ເປັນຜູ້ເລີ່ມຕົ້ນໃນການເຮັດພະໄຕປິດົກສະບັບພາສາລາວ, ໂດຍສະເພາະທ່ານນາຍົກລັດຖະມົນຕີໃນສະໄໝນັ້ນ ຄືທ່ານບົວສອນ ບຸບຜາວັນ ເຊັນອະນຸມັດ ດັ່ງນີ້ເປັນຕົ້ນ ແລະ ຍຸກຕໍ່ມາ ຍຸກອົງທີສີ່ ຊື່ວ່າຍຸກຍາທ່ານພອງ ມະຫາເລີກ ເປັນຍຸກທີ່ຈັດລະບຽບບໍລິຫານສັງຄົມລາວ, ໂດຍສະເພາະອອກຕົນຍາດໂຍມທ່ານທັງຫຼາຍຮູ້ບໍ່ວ່າ ພະສົງລາວນີ້ຄືສີເຫຼືອງແທ້ນີ້ ແມ່ນຍຸກຍາທ່ານພອງ ສະມະເລີກ, ອັນນີ້ຍາທ່ານພອງ ສະມະເລີກ, ໂດຍສະເພາະຍາທ່ານພອງ ສະມະເລີກ ບອກວ່າເຮົານີ້ຂຶ້ນມາຍຸກນີ້ ເຮົາເຫັນພະສົງລາວຄຸມຜ້າ ບາງເທື່ອກໍເປັນສີ ດຳແດ່ ບາງເທື່ອກໍເປັນສີແດງແດ່ ບາງເທື່ອເປັນສີເຫຼືອງແດ່ ຍາທ່ານພອງໄດ້ເລືອກມະຕິຄະນະສົງລາວວ່າ ໃຫ້ຄະນະສົງຂອງເຮົານີ້ໃຫ້ຄຸມຜ້າສີເຫຼືອງ. ອາດຕະມາເປັນໂຈນ້ອຍ ເປັນພະນ້ອຍ ໃນເພິ່ນປະຊຸມຢູ່ກຳມະການສູນກາງນີ້ ໄດ້ຕ້ອນຮັບຄະນະຍາທ່ານສາລີມາຈາກນະຄູນນ້ອຍ. ຍາທ່ານສາລີໄດ້ນຸ່ງຜ້າສີກຳມະຖານ ແລະ ມາປ່ຽນຢູ່ຫ້ອງການ. ຖາມຍາທ່ານສາລີວ່າ ຍາທ່ານຄິດຈັ່ງໃດໃນການປ່ຽນຜ້ານີ້? ຍາທ່ານສາລີຕອບຈັ່ງໃດ? ອອກຕົນຍາດໂຍມຮູ້ບໍ່? ຍາທ່ານວ່າ ເຮົານີ້ບໍ່ມີຕົວຕົນ. ນີ້ແຫຼະທ່ານທັງຫຼາຍ ບອກວ່າເຮົາຊິຢູ່ແບບໃດກໍໄດ້. ໝາຍເຖິງວ່າ ດັ່ງນັ້ນ ເຮົາທ່ານທັງຫຼາຍຈະຮູ້ນຳກັນວ່າ ບົດບາດຂອງພະສົງລາວ ແລະ ເຖິງຍຸກທີຫ້າ ໂດຍສະເພາະຍຸກຍາທ່ານງ່ອນດຳລົງບຸນນັ້ນ ເຂົາເອີ້ນວ່າຍຸກບົດບາດພະສົງລາວທຽບກັບສັງຄົມໂລກ ກໍຄືວ່າຍາທ່ານງ່ອນ ມະຫາງ່ອນດຳລົງບຸນ ເມື່ອຂຶ້ນມາແລ້ວ ເພິ່ນໄດ້ຈັດຕັ້ງກຳມາທິການການຕ່າງປະເທດ ເພື່ອເຊື່ອມໂຍງບົດບາດພະສົງລາວໃຫ້ສາກົນຮັບຮູ້ຢູ່ສະໝ່ຳສະເໝີ ແລະ ຍາທ່ານງ່ອນນັ້ນໄດ້ເຮັດທຳມະນູນສົງລາວ ໄດ້ປາກົດໃຫ້ເປັນລະບຽບແບບແຜນ ແລະ ໄດ້ສ້າງຫໍປະທານສົງລາວຍຸກນີ້ ຄືເມື່ອພະເດດພະຄຸນຍາທ່ານປະລິນຍາເອກດຳລົງເປັນຫົວໜ້າອົງການນີ້ ຈັດກອງປະຊຸມ ໂດຍສະເພາະກອງປະຊຸມສາມຊາດ ລາວ ຫວຽດນາມ ກຳປູເຈຍ ແລະ ໄດ້ອັນເຊີນພະສົງຫົກປະເທດມາສະເຫຼີມສະຫຼອງວິສາຂະບູຊາ ຢູ່ຫໍປະຊຸມແຫ່ງຊາດ ດັ່ງນີ້ເປັນຕົ້ນ. ນອກຈາກນັ້ນ ເຮົາທ່ານທັງຫຼາຍ ຍຸກຍາທ່ານບຸນມາ ເຂົາເອີ້ນວ່າຍຸກສືບສານປະນິທານຂອງປະທານອົງທັງຫ້າ ໂດຍສະເພາະພະເດດພະຄຸນຍາທ່ານບຸນມາເຮົານີ້ ມີຄຸນນະປະການແກ່ພະພຸດທະສາສະໜາສັງຄົມລາວ ໂດຍສະເພາະຍາທ່ານບຸນມາໄດ້ສືບສານ ໄດ້ເຮັດພະໄຕປິດົກຈົນສຳເລັດອອກພິມເຜີຍແຜ່ທັງພາສາບາລີ ແລະ ທັງພາສາລາວ ດັ່ງນີ້ເປັນຕົ້ນ ແລະ ຍາທ່ານບຸນມາຍັງເຮັດໄດ້ກຸຕິສຳເລັດອາຄານປະທານສົງເຮົາ ດັ່ງນີ້ເປັນຕົ້ນ. ເຮົາທ່ານທັງຫຼາຍ ເຮົາໄດ້ເຮັດບຸນເຮັດກຸສົນບູຊາຄຸນນີ້ ໄດ້ບູຊາຄຸນພໍ່ແມ່ຄູບາອາຈານຢູ່ສະໝ່ຳສະເໝີມາ ຖືວ່າເຮົາໄດ້ບຸນໄດ້ກຸສົນ. ອາດຕະມາໃນນາມຄະນະສົງ ໃນນາມເທດສະໜານີ້ ຂໍນ້ອມເອົາສິ່ງສັກສິດທັງຫຼາຍ ຕັ້ງແຕ່ສະໄໝພະພຸດທະເຈົ້າກໍດີ ຫຼືວ່າເຈົ້າຕ່າງໆກໍດີ ທີ່ບຳເພັນບຸນກຸສົນມາສະໝ່ຳສະເໝີ ແຕ່ອະດີດ ແຕ່ອານາຈັກລ້ານຊ້າງກໍດີ ເຖິງປັດຈຸບັນກໍດີ ຈົ່ງເປັນເດຊະ ເປັນພະລາວໃຈ ຄ້ຳຊູຍູ້ສົ່ງ ຂໍໃຫ້ອອກຕົນຍາດໂຍມທັງໝົດ ເຈົ້າພາບເຈົ້າສັດທາທັງໝົດ ຈົ່ງໄດ້ດັ່ງຄວາມມຸ່ງມາດປາດຖະໜາ ຕະຫຼອດຮອດພໍ່ແມ່ຄູບາອາຈານທີ່ຢູ່ທາງໜ້າທາງຫຼັງກໍດີ ຈົ່ງເປັນຮົ່ມໂພໄຊແກ່ລູກແກ່ຫຼານ ແກ່ບ້ານແກ່ເມືອງ ແກ່ພະພຸດທະສາສະໜາ ດັ່ງບາລີເຂບພະບົດທີ່ຍົກໄວ້ໃນເບື້ອງຕົ້ນນັ້ນວ່າ ຈິລັງ ທິດຖະຕຸ ພຸດທະສາສະນັງ ແປເປັນພາສາລາວງ່າຍໆວ່າ ຂໍໃຫ້ພະພຸດທະສາສະໜາໝັ້ນຄົງຕະຫຼອດໄປ. ນິທິຕັງ ກໍສະເດັດບໍລິບູນສົມຄວນເທົ່ານີ້ກ່ອນແລ. ສາທຸ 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 ອະນຸໂມທາ.